າລະທຸກຄົນ ອັນນີ້ກໍຈະເປັນ EP 2 ເນາະ ຂ້າມໄປເລົ່າຕໍ່. ອັນເຂົາກໍຊິວ່າເອື້ອຍຄືເລົ່າແຕ່ເຄິ່ງໆກາງໆເນາະ ຄືບໍ່ເວົ້າໃຫ້ມັນຈົບຊັ້ນເດ. ກໍເລີຍວ່າຊິມາເວົ້າຕໍ່ເນາະ. ຫຼັງຈາກທີ່ວ່າຂ້ອຍລົງທຸລຽນເປັນຮູບເປັນຮ່າງຂຶ້ນມາແລ້ວເນາະ ຄົນນັ້ນກໍທັກ ຄົນນີ້ກໍຖາມວ່າເຄີຍປູກບໍ່ ມັນຊິໃຫຍ່ບໍ່ ມັນຊິຕາຍບໍ່ ນ້ຳຊິຖ້ວມບໍ່ເນາະ. ແລ້ວກະແມ່ກໍວ່າ ໂອ້ ອັນບໍ່ຟ້າວປູກຕິວ່າ ເພາະວ່າບ້ານເຮົາຫາປະມານ 6-7 ປີແລ້ວນ້ຳຊິຖ້ວມຄັ້ງໜຶ່ງ. ຂ້ອຍກໍເລີຍວ່າ ຂ້ອຍມານັ່ງຖ້ານີ້ກະ ຕັ້ງແຕ່ມາຈາກອັນເຮັດງານນີ້ກະຢູ່ບ້ານມາປະມານປີໜຶ່ງແລ້ວ ເສຍເວລາໄປຊື່ໆເນາະ ຖິ້ມເວລາໄປຊື່ໆ. ຂ້ອຍກໍເລີຍມານັ່ງຄິດວ່າ ເຮົາຊິຖິ້ມເວລາແລ້ວກໍມາລໍດິນຟ້າອາກາດແບບນີ້ ມັນກໍເສຍເວລາເນາະ. ຂ້ອຍກໍເລີຍວ່າ ກະຢ່າແມ່ ຂ້ອຍຊິຕັດສິນໃຈລົງໄປປູກ ເພາະວ່າເຖິງມັນຊິຖ້ວມມັນຕາຍ ຂ້ອຍກໍຊິປູກໃໝ່ ໃນຄວາມຄິດຂອງຂ້ອຍເນາະ. ເພາະວ່າເຮົາຊິມານັ່ງຖ້າເວລາແບບນີ້ ມັນກໍເສຍເວລາໄປແຕ່ຊື່. ກໍເລີຍວ່າຕັດສິນໃຈວ່າໄປເອົາທຸລຽນເອົາເງາະມາປູກ. ນະຕອນນີ້ເນາະ ທຸລຽນຂ້ອຍກັບເງາະນີ້ກະຢູ່ທີ່ປະມານ 1 ປີກັບ 8-9 ເດືອນເນາະ ໃກ້ຊິຮອດ 2 ປີແລ້ວທຸກຄົນ. ເດືອນ 6 ວັນທີ 9 ນີ້ກໍ 2 ປີແລ້ວ. ແລ້ວກະອີກສອງຕົ້ນທີ່ວ່າພວກເຈົ້າເຫັນເປັນດອກເປັນໝາກນັ້ນ ກໍຄືວ່າອັນນັ້ນປູກຕັ້ງແຕ່ຕາມາເຮັດເຮືອນເລີຍເນາະ ຕັ້ງແຕ່ລົງເຮືອນເລີຍ ລົງມາປຸກເຮືອນຫຼັງທີ່ຂ້ອຍຢູ່ບ້ານສວນນີ້. ໂຕນັ້ນກໍປະມານ 3 ປີກວ່າໆ ປີນີ້ອອກລູກເຕັມຕົ້ນເລີຍ ມີສອງຕົ້ນ. ອັນນັ້ນເປັນພາກທົດລອງເນາະ ແມ່ຂ້ອຍຊື້ຕົ້ນມາແລ້ວມາທົດລອງວ່າ ເຂົາບອກວ່າບ້ານເຮົາປູກບໍ່ໄດ້ ດິນບ້ານເຮົາຫັ້ນມັນບໍ່ຊຸ່ມ ມັນບໍ່ ເຂົາເອີ້ນຫຍັງ ບໍ່ແມ່ນອາກາດຊື້ນເນາະ ບໍ່ແມ່ນພາກໃຕ້ແບບນີ້ ມັນແຫ້ງ ມັນກັນດານ. ແຕ່ສຳລັບພວກຂ້ອຍຄິດວ່າມັນຂຶ້ນກັບການເບິ່ງແຍງດູແລເນາະ. ໝາກໄມ້ໃນສວນຂ້ອຍທຸກສິ່ງຢ່າງທີ່ເອົາມາປູກຫັ້ນ ງາມເບິດ ແລ້ວກະໃຫຍ່ເບິດ. ຈາກທີ່ວ່າມີຫຼາຍໆຄົນກໍບອກວ່າ ໂອ້ຍ ບໍ່ປູກກໍໄດ້ ທຸລຽນມັນຕາຍ ຂ້ອຍເຄີຍປູກມາແລ້ວ 5 ເດືອນ 6 ເດືອນ ປີໜຶ່ງ 2 ປີ ມັນກໍຕາຍ. ຊຶ່ງຂ້ອຍກໍບໍ່ຮູ້ດອກວ່າ ເຂົາຄົວ ເຂົາເບິ່ງແຍງແນວໃດ ການດູແລເປັນແບບໃດ. ຂ້ອຍກໍຍັງຢາກລົງມືເຮັດດ້ວຍຕົວເອງຢູ່ຄືເກົ່າເນາະ. ຢາກມາທົດລອງວ່າ ຄຳທີ່ວ່າຮັກ ກັບຄຳທີ່ວ່າປູກເພາະວ່າຢາກປູກຫັ້ນນະ ມັນຊິເປັນແນວໃດ. ບາງຄົນກໍປູກເພາະວ່າເຫັນໝູ່ປູກກໍປູກ ແຕ່ວ່າການດູແລເປັນແບບໃດ ອັນນັ້ນຂ້ອຍບໍ່ຮູ້. ແຕ່ສຳລັບຂ້ອຍຫັ້ນນະ ຂ້ອຍປູກເພາະວ່າຄວາມທີ່ຂ້ອຍມັກ ຄວາມທີ່ຂ້ອຍຢາກໄດ້ ຄວາມທີ່ຂ້ອຍຢາກເຮັດຫັ້ນນະ. ເຖິງວ່າມັນຊິລົ້ມເຫຼວ ຂ້ອຍກໍຄິດວ່າຂ້ອຍຊິເຮັດໃໝ່ ຂ້ອຍຊິຍ່າງກ້າວໃໝ່. ຫຼັງຈາກທີ່ວ່າຂ້ອຍເຮັດແລ້ວ ຂ້ອຍມີຄວາມພູມໃຈວ່າ ພູມໃຈແລກເລີຍຄືຕົ້ນທຸລຽນຂ້ອຍໃຫຍ່ແລ້ວກໍບໍ່ຕາຍ. ອັນນັ້ນຄືຄວາມພູມໃຈແລກ. ຊຶ່ງອະນາຄົດນະ ຂ້ອຍບໍ່ຮູ້ວ່າມັນຊິໄດ້ເປັນໝາກໃຫ້ກິນບໍ່ ມັນຊິໄປຮອດໃສ. ແຕ່ນະຕອນນີ້ ປັດຈຸບັນນີ້ ຄືຂ້ອຍເພິ່ງພໍໃຈວ່າມັນໃຫຍ່ເນາະ ໃຫຍ່ ແລ້ວກະແຕກຍອດດີ ແລ້ວກະກິນອາຫານດີ. ຄືເງາະນີ້ກະ ເງາະຂ້ອຍນີ້ຮັບປະກັນໄດ້ເລີຍວ່າ ປີໜ້ານີ້ ປະມານສັກ 3 ປີກວ່າໆໜ້ອຍໜຶ່ງນີ້ ເງາະຂ້ອຍທີ່ຂ້ອຍລົງຕຳຫຼັງຫະ ເປັນໝາກແນ່ນອນເລີຍ ເພາະວ່ານ້ອງໃຫຍ່ແຮງ ງາມແຮງ ແບບດິນຂ້ອຍທີ່ຢູ່ນີ້ມັນເປັນດິນທີ່ອຸດົມສົມບູນເນາະ ປູກຫຍັງລົງກໍຄືງາມ ແບບທຸກຢ່າງທີ່ຢູ່ໃນນີ້ກໍຄືວ່າ ຂໍວ່າແຕ່ລົງດິນ ແລ້ວກໍຫົດນ້ຳ ແລ້ວກໍໃສ່ຝຸ່ນໃສ່ຫຍັງ ບາງທີປຸ໋ຍນີ້ໃສ່ໄປກໍຄືໂພດເນາະ. ຄືຢ່າງເຊັ່ນຕົ້ນບັກຫຸ່ງ ຕົ້ນມະກອນີ້ຄື ນາງບໍ່ໄດ້ກິນປຸ໋ຍ ບໍ່ໄດ້ໃສ່ປຸ໋ຍ ນາງງາມໆ ແຕ່ພໍນາງໄປກິນປຸ໋ຍນຳຕົ້ນໄມ້ປຶບ ນາງກໍຊິໃບກູດ ໃບຫ່ຽວ ໃບອັນນັ້ນ ຄືແບບໂພດເນາະ ໂພດນ້ຳ ໂພດປຸ໋ຍ ໂພດນ້ຳ. ມະກອນີ້ຄືມັນບໍ່ມັກເນາະ ເພາະວ່າດິນຢູ່ນີ້ມັນກະງາມຢູ່ແລ້ວເນາະທຸກຄົນ. ຫັ້ນແຫຼະ ນີ້ຂ້ອຍກໍຄືວ່າມາເລົ່າປະສົບການວ່າ ການເຮັດສວນທຸລຽນສວນເງາະເປັນແນວໃດ. ຖາມວ່າຂ້ອຍເກັ່ງບໍ່? ຂ້ອຍກໍບໍ່ເກັ່ງ. ຂ້ອຍກໍຖາມຄົນນັ້ນຖາມຄົນນີ້ ພີ່ນ້ອງ ຫຼືວ່າໝູ່ຄູ່ຄົນຮູ້ຈັກທີ່ເຂົາເຈົ້າໄປຢູ່ຮົ້ວຢູ່ສວນເນາະ ຂ້ອຍກໍຖາມເຂົາເຈົ້າວ່າ ຕ້ອງດູແລເບິ່ງແຍງຈັ່ງໃດ ແລ້ວຂ້ອຍກໍເອົານຳມາປະຕິບັດ. ທັງນີ້ທັງນັ້ນກໍຄືມັນຕ້ອງຮັກເນາະ ຮັກໃນສິ່ງທີ່ເຮົາເຮັດ ແລ້ວມັນຈະ